ພິທີສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ພະລາທິການກອງທັບ ຄົບຮອບ 70 ປີ ວັນທີ 5 ສິງຫາ 1956 ຫາວັນທີ 5 ສິງຫາ 2026 ໄດ້ຈັດຂຶ້ນໃນວັນທີ 5 ສິງຫາ 2026 ຢູ່ສະໂມສອນກົມໃຫຍ່ພະລາທິການກອງທັບ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະນຳກະຊວງປ້ອງກັນປະເທດ, ສີ່ກົມໃຫຍ່ຫ້ອງວ່າການກະຊວງ, ຕົວແທນກຳລັງປ້ອງກັນຄວາມສະຫງົບ, ພະນັກງານປະຕິວັດອາວຸໂສບຳນານ, ສິລະປິນແຫ່ງຊາດ, ສິລະປະດີເດັ່ນ ແລະ ຜູ້ແທນຕາງໜ້າໃຫ້ບັນດາກົມກອງກຳລັງຫຼວງ, ກຳລັງທ້ອງຖິ່ນ ທົ່ວເຫຼົ່າຮົບພະລາທິການກອງທັບເຂົ້າຮ່ວມ. ເພື່ອເປັນການຫວນຄືນມູນເຊື້ອ ແລະ ປະຫວັດສາດຂອງເຫຼົ່າຮົບພະລາທິການກອງທັບຕະຫຼອດໄລຍະ 70 ປີ ໃນພາລະກິດຕໍ່ສູ້ປົດປ່ອຍຊາດ ແລະ ສ້າງສາພັດທະນາປະເທດຊາດ, ທັງເປັນການລ້ຳລຶກເຖິງຜົນງານຄຸນງາມຄວາມດີຂອງພະນັກງານສະມາຊິກພັກ ແລະ ນັກຮົບ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ຜູ້ທີ່ເສຍສະຫຼະເລືອດເນື້ອເພື່ອພາລະກິດປົດປ່ອຍຊາດ, ແລກດ້ວຍເລືອດ ແລະ ຢາດເຫື່ອເພື່ອຄວາມຢູ່ເຢັນເປັນສຸກຂອງຜືນແຜ່ນດິນລາວ. ເຊິ່ງຜູ້ເຂົ້າຮ່ວມກໍໄດ້ສະແດງທັດສະນະຄວາມຮູ້ສຶກຂອງຕົນຕໍ່ພິທີດັ່ງກ່າວ. ຂ້າພະເຈົ້າ ພັນເອກ ລຳເງິນ ໄຊຍະວົງສາ ຫົວໜ້າຫ້ອງພະລາທິການກອງພົນທະຫານຮາບທີ 5 ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງຂະແໜງພະລາທິການຄົບຮອບ 70 ປີ. ເຊິ່ງຈາກແຕ່ນັບແຕ່ມື້ສ້າງຕັ້ງຈົນມາຮອດປັດຈຸບັນ, ວຽກງານພະລາທິການຂອງກອງທັບໄດ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ. ສະເພາະຢູ່ກົມກອງຂອງພວກຂ້າພະເຈົ້າ, ການຮັບປະກັນທຸກວຽກງານພະລາທິການ, ຮັບປະກັນໃຫ້ກົມກອງເຄື່ອນໄຫວຕາມພາລະບົດບາດໃນການເຮັດໜ້າທີ່ການເມືອງ. ຊັ້ນມາເຖິງປັດຈຸບັນນີ້ ກົມກອງພວກເຮົາກໍສາມາດຮັບປະກັນໄດ້ທຸກວັດຖຸພະລາທິການ, ເບີກຈ່າຍພຽງພໍຕາມລະບຽບຫຼັກການ, ລະບົບສາງຄັງມີຄວາມປອດໄພ. ນອກຈາກນັ້ນ, ວຽກງານເພີ່ມຜົນຜະລິດຜົນ, ຊອກແຫຼ່ງລາຍຮັບ ກໍຖືວ່າພວກເຮົາສາມາດຈັດຕັ້ງປະຕິບັດໃຫ້ກົມກອງໄດ້ສ່ວນໃດສ່ວນໜຶ່ງ ແລະ ນອກຈາກນັ້ນ ວຽກງານຊອກແຫຼ່ງລາຍຮັບ ພວກເຮົາກໍສາມາດຊອກເພີ່ມພູນຜະລິດຜົນ ແລະ ກະຊອກແຫຼ່ງລາຍຮັບໃຫ້ກົມກອງມີທຶນຮອນໃນການກໍ່ສ້າງປັບປຸງກົມກອງຈຳນວນໜຶ່ງ. ຊັ້ນໂອກາດອັນສະຫງ່າລາສີນີ້ ຂ້າພະເຈົ້າໃນນາມສ່ວນຕົວກໍຂໍອວຍພອນໄຊອັນປະເສີດມາຍັງການນຳພາກລັດ ກໍຄືຄະນະນຳກະຊວງປ້ອງກັນປະເທດ, ຄະນະນຳກົມໃຫຍ່ພະລາທິການ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ຊີ້ນຳນຳພາ ໂດຍສະເພາະແມ່ນວຽກງານພະລາທິການຢູ່ກອງທັບ ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ເຮົາ ພັນເອກ ເມກທັນວາ ວິລະຈິດ ຮອງຫົວໜ້າກົມຜະລິດກະສິກຳ ກົມໃຫຍ່ພະລາທິການກອງທັບ ຮູ້ສຶກເປັນກຽດຢ່າງສູງທີ່ມື້ນີ້ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ພະລາທິການຄົບຮອບ 70 ປີ. ສຳລັບຂະແໜງຜະລິດກະສິກຳ ກໍຄືກົມຜະລິດກະສິກຳ ພວກເຮົາກໍເປັນເສນາທິການທາງດ້ານວຽກງານຜະລິດກະສິກຳໃຫ້ແກ່ກົມໃຫຍ່ພະລາທິການ ກໍຄືກະຊວງປ້ອງກັນປະເທດ ໃນການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານໃຫ້ແກ່ກຳລັງປະກອບອາວຸດຂອງເຮົາ ແລະ ດັ່ງທີ່ໄດ້ເຫັນໃນຟິມມູນເຊື້ອ ການເຕີບໃຫຍ່ຂະຫຍາຍຕົວຂອງຂະແໜງຜະລິດ ກໍຄຽງຄູ່ມາຈາກການເຕີບໃຫຍ່ຂອງກົມໃຫຍ່ພະລາທິການແຕ່ລະໄລຍະ ແລະ ພວກເຮົາກໍໄດ້ມີການພັດທະນາຂຶ້ນມາໃນແຕ່ລະຍຸກແຕ່ລະສະໄໝ. ເຊິ່ງມາຮອດປັດຈຸບັນນີ້ ພວກເຮົາກໍມີສູນຜະລິດທັງໝົດຂອງກະຊວງ 10 ສູນຢູ່ທົ່ວປະເທດ ທີ່ວ່າທັງເປັນສູນຂອງກະຊວງທີ່ທາງກົມຜະລິດຂອງເຮົາຊີ້ນຳ ແລະ ໃນອະນາຄົດເນາະ ໂດຍຮັບທິດຊີ້ນຳຈາກກອງປະຊຸມໃນມື້ນີ້ ພວກເຮົານຳເນື້ອໃນໄປຂາດຜັນຂະຫຍາຍໃນການພັດທະນາການຜະລິດ ຫັນສູ່ການຜະລິດແບບອຸດສາຫະກຳທັນສະໄໝ ເພື່ອຄ້ຳປະກັນໃຫ້ແກ່ການລ້ຽງດູທັບຕ່າງໆ ແລະ ໃນໂອກາດອັນສະຫງ່າລາສີນີ້ ຂໍອະນຸຍາດຕາງໜ້າໃຫ້ແກ່ເຫຼົ່າຮົບຜະລິດກະສິກຳ ກໍອວຍພອນໄຊໃຫ້ມາຍັງບັນດາທ່ານເນາະ ໂດຍສະເພາະແມ່ນອະດີດການນຳຂອງກົມໃຫຍ່ພະລາທິການ, ອະດີດຄະນະນຳກົມໃຫຍ່ພະລາທິການ ພ້ອມດ້ວຍພະນັກງານທົ່ວທຸກທົ່ວໜ້າຂອງເຫຼົ່າຮົບພະລາທິການ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ທາງຂັ້ນເທິງມອບໝາຍໃຫ້. ຂໍຂອບໃຈ. ໃນໄລຍະ 70 ປີຜ່ານມາ, ກົມໃຫຍ່ພະລາທິການກອງທັບ ນັບແຕ່ໄລຍະຕໍ່ສູ້ກູ້ຊາດ ແລະ ປົກປັກຮັກສາພັດທະນາປະເທດຊາດ, ເຫຼົ່າຮົບພະລາທິການໄດ້ປັບປຸງກໍ່ສ້າງໃຫ້ມີຄວາມເຂັ້ມແຂງ ແລະ ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ທັງໝົດນີ້ຍ້ອນພະນັກງານນັກຮົບມີຄວາມອົດທົນຜ່ານຄວາມຫຍຸ້ງຍາກ, ຈຶ່ງສາມາດຍາດໄດ້ຜົນງານອັນສະຫງ່າງາມຂອງວຽກງານພະລາທິການກອງທັບປະຊາຊົນລາວ. ໃນໂອກາດພິທີສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ພະລາທິການກອງທັບ ໄດ້ຈັດກິດຈະກຳ ແລະ ຂະບວນການຕ່າງໆ ການວາງສະແດງສິນຄ້າປະເພດໂຕະ, ຕັ່ງ, ຕຽງນອນ ແລະ ເຄື່ອງນຸ່ງຫົ່ມຮັບໃຊ້ກອງທັບ. ສະຫາຍພັນໂທ ຄຳຕຸ້ຍ ສຸວັນໄຊ ຮອງຜູ້ອຳນວຍການໃຫຍ່ບໍລິສັດໜຶ່ງມີນາມຸງຄຸນກໍ່ສ້າງ ແລະ ຜະລິດເຟີນີເຈີ ໄດ້ສະແດງຄວາມຮູ້ສຶກຕໍ່ວັນດັ່ງກ່າວ. ໃນໂອກາດທີ່ມີຄວາມໝາຍຄວາມສຳຄັນ ວັນສ້າງຕັ້ງກົມໃຫຍ່ພະລາທິການກອງທັບຄົບຮອບ 70 ປີ, ກົມກອງຂອງພວກເຮົາເປັນຫົວໜ່ວຍໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການກອງທັບ ກໍຄືກົມກໍ່ສ້າງຄຸ້ມຄອງຊັບສິນ. ມື້ນີ້ໄດ້ນຳເອົາຜະລິດຕະພັນສິນຄ້າມາວາງສະແດງ ປະເພດເຫຼັກ, ໄມ້, ເປັນຕົ້ນ ໂຕະ, ຕັ່ງ, ຕຽງນອນ ເປັນຜະລິດຕະພັນທີ່ຜະລິດເອງ ເພື່ອຕອບສະໜອງໃຫ້ແກ່ກຳລັງຫຼວງ, ກຳລັງທ້ອງຖິ່ນ ກໍຄືກອງທັບ. ເນື່ອງໃນໂອກາດທີ່ມີຄວາມໝາຍຄວາມສຳຄັນ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຢ່າງສູງ. ຂໍຖືໂອກາດຕາງໜ້າໃຫ້ເຫຼົ່າລົບພະລາທິການ ສະແດງຄວາມອວຍພອນໄຊອັນປະເສີດມາຍັງການນຳກະຊວງປ້ອງກັນປະເທດ, ການນຳກົມໃຫຍ່ພະລາທິການກອງທັບ, ພ້ອມດ້ວຍພະລາທິການທຸກກົມກອງ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ຊີ້ນຳນຳພາວຽກງານພະລາທິການໃຫ້ມີຜົນສຳເລັດເຕີບໃຫຍ່, ເຂັ້ມແຂງ, ທັນສະໄໝ ແລະ ຮອບດ້ານ. ຂໍຂອບໃຈ. ການສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ພະລາທິການກອງທັບ ເຊິ່ງເຕັມໄປດ້ວຍທ່າມກາງບັນຍາກາດຄຶກຄື້ນມ່ວນຊື່ນ, ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ພາຍໃນງານນັ້ນໄດ້ເລົ່າເຖິງມູນເຊື້ອ ແລະ ການຕໍ່ສູ້ກູ້ຊາດໃນໄລຍະ 70 ປີຜ່ານມາ ແລະ ການສະແດງສິລະປະບົດຟ້ອນ, ບົດເພງຕ່າງໆ ຈາກສິລະປະກອນກອງທັບ. ຈາກນັ້ນກໍໄດ້ມອບຫຼຽນໄຊພີລະອາຖານຊັ້ນໜຶ່ງ, ຊັ້ນສອງ ແລະ ກະຕ່າດອກໄມ້ໃຫ້ຜູ້ທີ່ມີຜົນງານອັນພົ້ນເດັ່ນ. ເຊື່ອໝັ້ນຢ່າງຍິ່ງວ່າວຽກງານພະລາທິການກອງທັບຈະສືບຕໍ່ພັດທະນາຢ່າງເຂັ້ມແຂງ, ທັນສະໄໝ ແລະ ມີປະສິດທິຜົນສູງ, ຮັບໃຊ້ຢ່າງສົມກຽດໃຫ້ແກ່ການກໍ່ສ້າງກອງທັບປະຕິວັດທີ່ມີແບບແຜນທີ່ທັນສະໄໝໄປເທື່ອລະກ້າວ.